ະບາຍດີອາຈານ, ນ້ອງມີຊື່ວ່າ ທ້າວອຳນາດ ວົງສະຫວັນ ຈະມາສາທິດກ່ຽວກັບການແຍ່ຍ່ຽວໃຫ້ມັນເຈັບ. ໂດຍມື້ໝົດແມ່ນເຮົາຈະຕ້ອງໄປສຶກສາຂໍ້ມູນຂອງຄົນເຈັບຈາກເອກະສານ ແລ້ວເລືອກສາຍສວຍຍ່ຽວຕາມຂະໜາດທີ່ເໝາະສົມ. ຫຼັງຈາກເລືອກສາຍສວຍຍ່ຽວແລ້ວ ເຮົາຈະລ້າງມື. ເຈົ້າມີຈັກເຄື່ອງນີ້ ຍັງຊິຢູ່. ອາດຈະມີເຄື່ອງດຽວ. ມີສາມເຄື່ອງ ອີຫຍັງຄືບໍ່ ນ້ອຍໆ ກໍໄດ້. ມີແຕ່ເຮົາໄດ້ກຽມອຸປະກອນຢ່າງຄົບຖ້ວນ. ໂອ້ ແຮງ ໃສ່ມາເບິ່ງ 3 ປີໜຶ່ງ 6 ປີ ມັນຢູ່ເບິ່ງໃນລາວ. ສະບາຍດີພໍ່ ຜົມມີຊື່ວ່າ ທ້າວອຳນາດ ວົງສະຫວັນ ເປັນນັກສຶກສາພະຍາບານປີທີ 1 ຈະມາແຍ່ຍ່ຽວໃຫ້ພໍ່. ຈຸດປະສົງຫຼັກໆຂອງການແຍ່ຍ່ຽວຄື ເພື່ອລະບາຍນ້ຳຍ່ຽວອອກຈາກຮ່າງກາຍ ແລ້ວກະເພື່ອກວດນ້ຳຍ່ຽວ ເພື່ອປະເມີນປະລິມານນ້ຳຍ່ຽວ. ຈາກນັ້ນເຮົາກໍຈັດສະຖານທີ່ໃຫ້ເໝາະສົມ ປິດພັດລົມນຳ. ກໍຈະມີກັນ. ຫຼາຍສຸດ. 380,000 378,000 2,000 369 9,000 ຫຼັງຈາກນັ້ນເຮົາກໍຈະທຳການທົດສອບ ເຫັນບໍ່? ຫຼັງຈາກນັ້ນເຮົາກໍຫຍຸ້ມໜັງຫຸ້ມອະໄວຍະວະເພດລົງ ຈາກນັ້ນເຮົາກໍເຊັດອີກ. ເຊັດຈົນກວ່າຈະສະອາດ. ດທ້າຍແມ່ນຈະເຊັດດ້ວຍເບຕາດິນທີ່ປາຍ. ຈັ່ງໃດເຮົາກໍຈະທຳການ ຂໍອະນຸຍາດເດີພໍ່ ໃຫ້ແມ່ລູກແຍ່ໃຫ້ພໍ່ນີ້ຫາຍໃຈເຂົ້າອອກເລິກໆເດີ. ຈະຈັບອະໄວຍະວະເພດໃຫ້ຕັ້ງສາກເປັນມຸມ 90 ອົງສາ. ນີ້ພໍປະມານນີ້ ເຮົາຈະທຳການລັອກ. ຫຼັງຈາກນັ້ນເຮົາຈະທຳການຫຼຸດກ່ອນ. ຕອນນີ້ເຮົາຈະສົມມຸດເອົາເນາະ ສົມມຸດວ່າເປັນນ້ຳກັ່ນ. ຫຼັງຈາກນັ້ນເຮົາຈະສີດນ້ຳກັ່ນເຂົ້າໄປເພື່ອລັອກປຸບເປົ່າ. ກຽມຖົງເກັບນ້ຳໜຽວ. ຕໍ່ອອກມາ. ຫຼັງຈາກນັ້ນເຮົາຕິດສະກອດທີ່ເຮົາຈີກໄວ້ທີ່ແອບແອງຂາ. ຢ່າເດີພໍ່. ຫຼັງຈາກນັ້ນກໍໃສ່ສະພາບລັອກໄວ້ ລັອກໃຫ້ຄົນເຈັບ ແລ້ວກໍນຸ່ງເຄື່ອງຄົນເຈັບ. 2 ໂມງແລ້ວ. ໂດຍແລ້ວເດີພໍ່ ສຳລັບການສວນຫຍ້າໃຫ້ພໍ່ ແນະນຳໃຫ້ພໍ່ບໍ່ໃຫ້ ເວລາໄປຫ້ອງນ້ຳ ຫຼືວ່າເຄື່ອນໄຫວໄປມາຕ່າງໆ ບໍ່ໃຫ້ຍົກຖົງນ້ຳໃຫ້ສູງ ບໍ່ໃຫ້ຍົກຖົງນ້ຳສູງກວ່າລະດັບແອວເນາະ ເນື່ອງຈາກວ່ານ້ຳຍ່ຽວຈະໄຫຼກັບຄືນເນາະ. ແລ້ວກໍແນະນຳພີ່ນ້ອງຄົນເຈັບວ່າ ໃຫ້ກວດເບິ່ງປະລິມານນ້ຳຍ່ຽວ ຫຼືວ່າປ່ອຍນ້ຳຍ່ຽວໃສ່ຕຸກນ້ຳຫົວເສືອເພື່ອເບິ່ງປະລິມານ. ຖ້າວ່າພີ່ນ້ອງຄົນເຈັບຊິບໍ່ຈື່ເນາະ ໃຫ້ກວດເບິ່ງປະລິມານວ່າມັນຂຶ້ນສ່ຳໃດສ່ຳໃດ ແລ້ວກະຖ້າວ່າສະດວກອີກຢ່າງໜຶ່ງກໍຄືໃສ່ຕຸກນ້ຳຫົວເສືອ ເພື່ອໃຫ້ຮູ້ວ່າປະລິມານນ້ຳຍ່ຽວມັນຈະອອກມາຈັ່ງໃດສ່ຳໃດ. ຫຼັງຈາກຜ່ານການສວນຍ່ຽວແລ້ວ ເຮົາກໍຈະທຳການຈົດບັນທຶກໃນເວລາວັນທີ ເດືອນ ປີ ທີ່ໄດ້ສວນຍ່ຽວເນາະ. ສຳລັບການສາທິດກໍຈົບພຽງສ່ຳນີ້ເນາະ ຂໍຂອບໃຈ.